ດີຄັບແມ່ພີ່ນ້ອງເນາະ, ມື້ນີ້ເຮົາກໍຈະຊິໄປກິນເຂົ້າປ່າເດ້ພີ່ນ້ອງ. ດູທີມງານເດັກໆທັງໝົດນີ້ພີ່ນ້ອງ, ເດັກໆທັງໝົດ. ມື້ນີ້ເຮົາຊິໄປກິນເຂົ້າປ່ານີ້ ເບຍມາແລ້ວພີ່ນ້ອງນີ້. ເບຍ ສ່ຳຊິກິນພີ່ນ້ອງ ເບຍ. ມາເດີ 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 ພີ່ນ້ອງ ຈັດໄປ. ການເດີນທາງຂອງເຮົາກໍຊິປະມານນີ້ເນາະ ແໝ ຕອກໆໆໆໄປເລີຍ. ເດ້ ກໍມາຮອດໜອງປາແລ້ວ ແລ້ວກໍມາເຫັນເຂົາດຸດນາເນາະ. ປາ ເສຍບັນຍາກາດນີ້ ມື້ນີ້ມາເບິ່ງໜອງປານີ້ ກໍມີຢູ່ພີ່ນ້ອງ ມີແຮ່. ເດ້ ທີມງານເຮົາ ຕອນນີ້ພວກເຮົາກຳລັງຊິໃສ່ມອງເນາະ ແລະ ແປງມອງນີ້ ແປງໃຫ້ມັນດີໆກ່ອນ ແລ້ວມັນຈຶ່ງໄປໃສ່. ແທນໆ ບັນຍາກາດຄວາມສວຍພີ່ນ້ອງ. ຕອນນີ້ຂ້ອຍກໍລົງແລ້ວເນາະ ນ້ຳກໍບໍ່ເລິກປານໃດເນາະ ທຳມະດານີ້ແຫຼະ ຊິວໆ ພີ່ນ້ອງ. ແລ້ວຍັງເປັນຂ້ອຍອີກວາງແຫເລີຍພີ່ນ້ອງ ສອງຄົນທີມງານຂ້ອຍນີ້ ໂອ້ ຈັກມັນໄປໃສແລ້ວ ກັບມາຊ່ວຍຂ້ອຍເດ້ ຈົນຂ້ອຍກິນເອງ. ບາດນີ້ຈັກເປັນຫຍັງມາຈົມຢູ່ມົກຜູ້ດຽວ. ມັນຍັງເວົ້າອີກວ່າ ຖ້າຂ້ອຍບໍ່ໄດ້ໂຕປາລະ ຕັດຫຳຖິ້ມເວີຍ ແບບວ່າສ່ຳສຸກປາຊື່ໆເນາະ. ມັນບໍ່ຍາກນະພີ່ນ້ອງ ສ່ຳໂຕປານີ້ ລໍລຸ້ນເບິ່ງ ມັນຊິໄດ້ຫຼືບໍ່ໄດ້ເນາະ. ເບິ່ງໆໆ ແທນໆ ແນ່ ສ່ຳໂຕປາຊື່ໆ ຂ້ອຍວ່າມັນບໍ່ຍາກ ກໍໄດ້ມາແລ້ວເດ້. ປີ້ງກິນຊິແຊບພີ່ນ້ອງ ແຊບໆ.